ນີ້ກໍເດີນທາງອີກແລ້ວທຸກຄົນເອີຍ ຢູ່ບໍ່ເປັນຫຼັກເປັນແຫຼ່ງຈັກເທື່ອເລີຍຂ້ອຍນີ້. ບາງມື້ລົງຄລິບກໍບອກວ່າຢູ່ສາຂາຫຼັກ, ບາງມື້ລົງຄລິບແບບວ່າໄປສາຂາສອງ, ບາງມື້ມາວ່າໄປສາຂາສາມ. ຢ່າງມື້ນີ້ທອນແມ່ນຊິບໍ່ໄດ້ໄປສາຂາສອງ ຫຼືວ່າສາຂາສາມເດີທຸກຄົນ. ແລ້ວກໍມາເບິ່ງກັນວ່າທອນຊິໄປໃສມື້ນີ້. ຊິບອກວ່າໃນລະຫວ່າງທີ່ນັ່ງລົດໄປໂຄດຕື່ນເຕັ້ນ ແລ້ວກໍຫົວໃຈນີ້ເຕັ້ນຕຸບໆເລີຍທຸກຄົນເອີຍ. ນັ່ງລົດເຮົາກໍຊິນັ່ງຢູ່ທ້າຍກະບະແບບນີ້ ຢາກຊິບອກວ່ານັ່ງໄປນຳຊົມວິວໄປນຳໂຄດມ່ວນເລີຍທຸກຄົນ. ນັ່ງລົດປະມານ 40 ນາທີ ເຮົາກໍຮອດເປັນທີ່ລຽບຮ້ອຍແລ້ວ ແລະ ຂ້ອຍກໍເຊື່ອເລີຍວ່າຖ້າທຸກຄົນເຫັນໂລໂກ້ນີ້ ທຸກຄົນກໍອາດຊິຮູ້ວ່າສະຖານທີ່ທີ່ທອນມານີ້ແມ່ນຢູ່ໃສ. ແມ່ນແລ້ວທຸກຄົນ ນີ້ຄືເປັນການມາສະຕູຂອງເວີກພອຍເປັນຄັ້ງແລກໃນຊີວິດຂອງທອນເລີຍ ແລະ ຂ້ອຍກໍບໍ່ໜ້າເຊື່ອເລີຍວ່າຂ້ອຍຊິໄດ້ມາຢືນໃນຈຸດໆນີ້. ເຮົາມາຮອດເຮັດຫຍັງກໍບໍ່ຖືກທຸກຄົນເອີຍ ແນມໄປແນມມາສັ່ນໄປເບິດເລີຍ. ຫຼັງຈາກນີ້ເຮົາກໍຊິມາຕຽມຂອງ ຫຼືວ່າຂອງທີ່ເຮົາຊິເອົາຂຶ້ນໄປໂຊເນາະທຸກຄົນ ແລ້ວກໍຊິໄດ້ກຽມຂອງຢູ່ໜ້າເຕົາ. ຫຼັງຈາກນັ້ນທອນກໍຊິໄດ້ເຂົ້າມາເບິ່ງໜ້າເຕົາວ່າເຮົາຊິຜັດຫຍັງກ່ອນປະມານນີ້. ເມນູຫຼັກໆຂອງເຮົາກໍຊິມີຢູ່ສີ່ເມນູເນາະທຸກຄົນເນາະ. ສ່ວນເມນູຫຍັງແດ່ທອນຊິບໍ່ທັນໄດ້ບອກເດີ. ຫຼັງຈາກທີ່ວ່າເຮົາໄດ້ອ່ານສະຄຣິບ ຫຼືວ່າເບິ່ງສະຄຣິບວ່າຊິເອົາຫຍັງຂຶ້ນກ່ອນ ທອນກໍຊິໄດ້ມາຕຽມທອດປູທອດປາ ຫຼືວ່າທອດກຸ້ງໄວ້ກ່ອນເນາະທຸກຄົນ. ຫຼັງຈາກນັ້ນເພິ່ນກໍຊິອອກຄຳສັ່ງ ຫຼືວ່າເພິ່ນກໍຊິມາສັ່ງເອົາວ່າເພິ່ນຢາກໄດ້ຫຍັງກ່ອນ ເຮົາກໍຊິໄດ້ຜັດໃຫ້ເພິ່ນໄປເປັນທີລະຢ່າງທີລະຢ່າງ ເພື່ອໄປຖ່າຍທຳອີ່ຫຍັງປະມານນີ້ເນາະທຸກຄົນ. ຖ່າຍທຳແມ່ນທອນຊິບໍ່ໄດ້ຂຶ້ນໄປເນາະທຸກຄົນເນາະ ຊິມີແຕ່ໃຫ້ເຖົ້າແກ່ທອນເປັນຄົນຂຶ້ນໄປ. ທອນກໍຊິເປັນຢູ່ຄົວກາງ ຜັດຂອງສົ່ງຂຶ້ນໄປໃຫ້ ເພິ່ນກໍຊິໄປຖ່າຍທຳ ແລ້ວກໍພຣີເຊັນອີ່ຫຍັງຕ່າງໆນັ້ນແຫຼະເນາະທຸກຄົນ. ຄືສ່ຳນີ້ທອນກໍໂຄດດີໃຈທຸກຄົນເນາະ ແລ້ວກໍເປັນກຽດຫຼາຍໆ. ຈັ່ງໃດທອນກໍຂອບໃຈເນາະ ເຖົ້າແກ່ຂອງທອນທີ່ໄວ້ໃຈ ຫຼືວ່າໃຫ້ທອນມາເຮັດໃນມື້ນີ້. ຈາກທີ່ເຮົາເຮັດອໍເດີແລ້ວ ທອນກໍຢາກຊິບອກວ່າໂຄດໂຊກດີທຸກຄົນເອີຍ ທອນໄດ້ເຫັນຄົນດັງຫຼາຍໆຄົນ ບໍ່ວ່າຊິເປັນອ້າຍເບິ້ນ ປະທຸມລາດ ແລ້ວກະມີປ້າໂນດ ແລ້ວກະມີນັກສະແດງຫຼາຍໆຄົນທີ່ເຮົາເຄີຍເຫັນໃນໂທລະທັດແຫຼະເນາະທຸກຄົນເນາະ. ແລ້ວກະທອນກໍໄດ້ມີໂອກາດໄດ້ມາຖ່າຍຮູບກັບອ້າຍເບິ້ນ ຈັ່ງໃດກໍຂອບໃຈຫຼາຍໆເດີອ້າຍເບິ້ນ. ແລ້ວກະຫຼາຍໆຄົນທີ່ທອນບໍ່ໄດ້ຖ່າຍນີ້ກໍໂຄດເສຍດາຍເລີຍທຸກຄົນເອີຍ.